ອ້ ນັ່ງຄືນນີ້ແຫຼະ ອາຊິບະດະສະວິດ. ສະບາຍດີໝູ່ຄູ່ທາງເຟສບຸກ ແລະ ຢູທູບທຸກທ່ານເນາະ ມາພົບກັບຊ່ອງຂອງເຮົາອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິພາໝູ່ຄູ່ມາກິນເຂົ້າສວຍເດີ ກິນຕຳບັກຫຸ່ງ ຕຳບັກຫຸ່ງກັບອັນນັ້ນ ກັບປີ້ງຊີ້ນຫຼອດນີ້ ທອດຊີ້ນຫຼອດ ແລ້ວກໍມີເຂົ້າປຸ້ນກັບຜັກນຳ. ເອົາ ຖ້າພ້ອມແລ້ວ ເຮົາກໍມາຈວດເຂົ້າສວຍນຳກັນເດີ ກັບເຂົ້າໜຽວນີ້. ມາ ມາ ພ້ອມແລ້ວກໍມາກິນນຳກັນເລີຍ. ລວກຜັກກາດ. ຕຳກິນເອງ. ມັນຊິຫຼອດຊີ້ນໝູ. ບັນຍາກາດກິນເຂົ້າທ່ຽງ ອາກາດຮ້ອນຢູ່ນີ້. ຕຳບັກຫຸ່ງ. ຊີ້ນແຫ້ງ ຈະເປັນພວງນີ້ ຊື້ຢູ່ຕະຫຼາດ. ທຳມະດາ ສະວິດ ກິນແບບສາວພອນ ເອີ້ນກິນເຂົ້າ ກາດຢູ່ແຫຼະນີ້. ເຫັນຄລິບສາວພອນເວົ້າພາສາຝຣັ່ງ ກໍເລີຍຢາກເຂົ້າ. ເອີ້ນກິນເຂົ້າວ່າຊັ້ນເດ ພາສາຝຣັ່ງ ຈັກວ່າຈັ່ງໃດ ບັກຍາວ. ດຽວຊິຕັດລົງໃຫ້ໝູ່ຄູ່ໄດ້ເບິ່ງໃນຄລິບນີ້ເດີ ຕອນທີ່ວ່າສາວພອນເພິ່ນເອີ້ນກິນເຂົ້ານະ ກໍເລີຍຢາກເຂົ້າ. ພາສາຝຣັ່ງກໍຄື ເອີ້ນກິນເຂົ້າເນາະ ແປພາສາຝຣັ່ງເດ້. ພາສາຝຣັ່ງວ່າຊັ້ນເດ ເພິ່ນວ່າ. ເຂົ້າຂົ້ວ ເຂົ້າສວຍນຳກັນເດີ. ບັນຍາກາດຕອນສວຍ ແດດບົດໜ້ອຍໜຶ່ງ. ອ້າວ ເຮັດໄດ້ປະນີ້. ຕຳບັກຫຸ່ງ ແຊບໆ ຄືຢາກ ບໍ່ໄດ້ກິນດົນລະ ບໍ່ໄດ້ລົງຄລິບດົນລະ. ອັນໝູ່ຄູ່ເດ້ ເບິ່ງຢູ່ກໍຝາກກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ແດ່. ຊ່ວງນີ້ບໍ່ຄ່ອຍໄດ້ເຮັດຄລິບ ຄືວ່າເມືອບ້ານດຸ ເມືອໄປຫາອີ່ແມ່ດຸ ມາແປງເຮືອນໃຫ້ເພິ່ນ ກໍເລີຍບໍ່ໄດ້ເຮັດຄລິບ. ໝູ່ຄູ່ໄດ້ເບິ່ງກໍຝາກໝູ່ຄູ່ກົດໄລກົດແຊໃຫ້ແດ່. ເປັນເດືອນລະບໍ່ໄດ້ລົງຄລິບ. ເຜັດເດ້ ໃສ່ເຜັດປະມານຫົກເຈັດໝາກນະ. ບໍ່ໄຫວແລ້ວ ຊິໄດ້ຂໍລາໝູ່ຄູ່ໄປກ່ອນເດີ. ເຜັດຫຼາຍ ບໍ່ກິນເຜັດແບບນີ້ດົນແລ້ວເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ ສະບາຍດີ. ອະນຸຍາດໄປກິນນ້ຳກ່ອນ ແລ້ວຈັ່ງຊິມາຊ້ຳ. ກໍບໍ່ຫຼາຍເຕີບຢູ່. ບາຍບາຍໝູ່ຄູ່.